ມື້ນີ້ທີມງານປ້ອງກັນເຮົາກະໄດ້ມີໂອກາດມາຮັກສາຄວາມສະຫງົບຢູ່ທີ່ວັດບ້ານໜອງງ່ອນເຮົານີ້ເອງເນາະ. ເນື່ອງໃນໂອກາດມື້ທີ່ວ່າເພິ່ນປ່ອນບັດເລືອກຕັ້ງເນາະ ເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງ ຢູ່ເຂດບ້ານໜອງງ່ອນເຮົາກໍຖືວ່າມີຄວາມສະຫງົບລຽບ ຮັກສາຄວາມປອດໄພໄດ້ 100 ສ່ວນ 100 ຢູ່ໃນຊ່ວງລະຫວ່າງວັນທີ 22 ເດືອນກຸມພາ ປີ 2026 ນີ້ເອງເນາະ. ເອົາບັນຍາກາດການປ່ອນບັດເລືອກຕັ້ງໃຫ້ທຸກທ່ານໄດ້ຮັບຊົມນຳກັນ. ສຳລັບຂ້າພະເຈົ້າເອງກະເປັນອີກສ່ວນໜຶ່ງທີ່ວ່າມາຊ່ວຍອາສາຮັກສາຄວາມສະຫງົບໃຫ້ກັບງານເລືອກຕັ້ງໃນຄັ້ງນີ້ນີ້ເນາະ ຖືວ່າກະປອດໄພ. ຊາດ ເພື່ອປົກປັກຮັກສາ ແລະ ສ້າງສາປະເທດຊາດໃຫ້ຈະເລີນຮຸ່ງເຮືອງ. ເຮົາລາວ ຈົ່ງຮັກກັນແພງກັນ ຄົນລາວຄຽງຂ້າງ ຢູ່ປ່າຜາພູທົ່ງພຽງ ກໍແມ່ນເຊື້ອຊາດລາວຂອງເຮົາ ທີ່ມາສາມັກຄີກັນເຂົ້າ ລາວເທິງ ລາວສູງ ລາວລຸ່ມ ກຸ້ມລຸມກັນ. ການເງື່ອນໄຂກວ່າໝູ່ເປັນຕົວແທນຂອງຕົນ ແມ່ນການເຮັດຫຼອດໜ້າທີ່ອັນມີກຽດຂອງພົນລະເມືອງລາວ. ໃຫ້ແກ່ການເລືອກຕັ້ງ ແມ່ນພັນທະອັນມີກຽດສະຫງ່າຂອງພົນລະເມືອງລາວ. ແທ້ລະບໍ່ຖາມ ໂອ້ ບອກຫຼານແດ່ເດີ. ໂອ້ ແນ່ນອນ ແນ່ນອນ. ການນຳໃຊ້ສິດປ່ອນບັດໃຫ້ຖືກຕ້ອງຕາມລະບຽບການເລືອກຕັ້ງ ແມ່ນກຽດສັກສີຂອງຜູ້ມີສິດເລືອກຕັ້ງ. ຢ່ານອນຫຼັບທັບສິດຂອງຕົນ ຊາວລາວທຸກຄົນຈົ່ງໄປເລືອກຜູ້ແທນ. ສຽງມະໂນໄຊໂຍມ່ວນຊື່ນ. ສະພາແຫ່ງຊາດແມ່ນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດແຫ່ງອຳນາດລັດ, ເປັນອົງການນິຕິບັນຍັດ, ປະຕິບັດພາລະບົດບາດຮັບຮອງເອົາລັດຖະທຳມະນູນ ແລະ ກົດໝາຍ, ຕົກລົງບັນຫາສຳຄັນທີ່ເປັນພື້ນຖານຂອງປະເທດຊາດ, ຕິດຕາມກວດກາການເຄົາລົບປະຕິບັດລັດຖະທຳມະນູນ ແລະ ກົດໝາຍຂອງບັນດາອົງການລັດ. ຢ່າລືມ! ວັນອາທິດທີ 22 ກຸມພາ 2026 ແມ່ນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢ່າງສຸດໃຈ. ສຽງມະໂນໄຊໂຍມ່ວນຊື່ນ ດັງຟົດຟື້ນ ດັງເຕືອນຟ້າວໃຫ້ພວກເຮົາໄປ. ອ້າວ ຊິໄປໃສຫັ້ນນະເຖົ້າເອີຍ? ອ້າວ ກໍຊິໄປປ່ອນບັດເລືອກຜູ້ແທນລະບໍ່ຖາມ ບອກລູກບອກຫຼານແດ່ເດີ. ໂອ້ ແນ່ນອນ ແນ່ນອນ. ສ່ວນຢູ່ທາງດ້ານຫຼັງເຮືອນຄົວນີ້ ເພິ່ນກະຕຽມເຂົ້າຜັດ ເພື່ອຈະໄປບໍລິການຄະນະກຳມະການ ຫຼືວ່າທີມງານຮີບບັດຫັ້ນແຫຼະເນາະ. ໃຫ້ສາວໆມາຫໍ່ ຕຽມແພັກໃສ່ກ່ອງ ເຂົ້າຜັດໃສ່ກ່ອງ. ເບິ່ງເຕັກນິກຂອງຜູ້ສາວທ່າງ່ອນ ເຮັດອັນນະ ເຂົ້າກ່ອງ ເຂົ້າຜັດກ່ອນ. ມີແຕ່ອັນນັ້ນຫວາ ບໍ່ມີອັນໄຂ່ ຍັງມີໄຂ່ຢູ່ຫວາ? ເພິ່ນຍັງມີໄຂ່ດາວ ຍັງໄຂ່ບໍ່ທັນໄດ້ ເພິ່ນຍັງກຽມເດ້ ເພິ່ນຍັງກຽມທີ່ຈະເຮັດໄຂ່. ຢູ່ໃສໄຂ່ນີ້ຫວາ? ແລ້ວກໍເອົາລົງເທື່ອລະບ່ວງແມ່ນບໍ່? ອັນນັ້ນຫວາ? ເຈົ້າຈະແກງໄວ້ຫຼາຍມັນຊິ ອັນ ຢ່າແກງໄວ້ຫຼາຍ ເຈົ້າກໍປ່ອຍໄປ. ນີ້ ຂໍຖາມແດ່ ຂໍຖາມແດ່ ທ່ານເລືອກໃຜ? ຕອບບໍ່ໄດ້ລະເດີ ເລືອກໃຜນີ້ ເລືອກຢູ່ໃນໃຈໃຜໃຈມັນນະເນາະ ໃຜຊິໄປບອກໃຫ້ ຊິໄປບອກໄດ້ຈັກເທື່ອ. ເຮັດຈັ່ງໃດ? ມາ ມາກ່ອນ ມາຫາ ຜູ້ສາວທ່າງ່ອນເດີພີ່ນ້ອງເອີຍ ມາບໍລິການ ຊ່ວຍເອົາເຂົ້າຜັດໃສ່ກ່ອງໃຫ້. ຈວດ ນີ້ຍັງມາອີກກະທະໜຶ່ງ. ໂອ້ ກິນແບບຈຸໆເລີຍມື້ນີ້ນະ ຄະນະກຳມະການເຮົາ. ກິນໜ້ອຍນີ້ນະ ເອົາລູກເອົາ ເອີ ນັ່ງກິນລູກເອົາ. ຢູ່ໃນວັນທີ 22 ເດືອນ 2 ວັນທີ 22 ເດືອນກຸມພາ ປີ 2026 ພີ່ນ້ອງເອີຍ ເອົາບັນຍາກາດທາງທ້າຍຄົວມາໃຫ້ເບິ່ງ. ກິນກ່ອນລູກ ກິນມັນເບິດກ່ອນ. ມາຕີທ້າຍຄົວກ່ອນແປັບໜຶ່ງ. ໄປລ້າງໄໝ? ຢູ່ກັບໃນເຂດວັດສີບຸນເຮືອງ ບ້ານທ່າງ່ອນເຮົານີ້ເອງເນາະ. ໄປກວນກັນ. ຕອນນີ້ກໍສວຍໆ ສາຍໆ ໄປໄດ້ແລ້ວ ກະປະຊາຊົນພາຍໃນບ້ານເຮົາກໍຢາກເບົາບາງໄປ ເພາະວ່າມື້ເຊົ້ານີ້ມາແຕ່ເຊົ້າໆ ຂ້າພະເຈົ້າເອງກໍຖ່າຍຄລິບບໍ່ທັນ ເພາະວ່າຢູ່ໃນລະຫວ່າງປ້ອງກັນຮັກສາຄວາມສະຫງົບແດ່ ກໍເລີຍບໍ່ມີເວລາໄດ້ຈັບໂທລະສັບ ກໍເລີຍວຸ້ນໆກັນຢູ່. ແຕ່ວ່ານານີ້ເວລານີ້ກໍຖືວ່າເບົາບາງໄປຫຼາຍແລ້ວ ສວຍສາຍປະມານ 10 ໂມງປາຍແລ້ວເນາະ ໃນເວລານີ້ກໍໄດ້ ກໍຍັງມີທະຍອຍມາເລື້ອຍ ແຕ່ວ່າບໍ່ຫຼາຍ. ແຕ່ມື້ເຊົ້ານີ້ແໜ້ນອຽດເລີຍແຖວນີ້ນະ ຈຸດນີ້ເນາະ. ປະຊາຊົນພາຍໃນບ້ານເຮົານີ້ກໍຖືວ່າເພິ່ນກໍເອົາໃຈໃສ່ໃນການໃຊ້ສິດໃຊ້ສຽງ ພີ່ນ້ອງເອີຍ. ຖືວ່າກໍສະແດງຄວາມຊົມເຊີຍປະຊາຊົນໃນປັດຈຸບັນນີ້ເນາະ. ໃນປັດຈຸບັນນີ້ເພິ່ນກະກ່ຽວກັບການໃຊ້ສິດໃຊ້ສຽງນີ້ ເພິ່ນກະຖືວ່າເອົາໃຈໃສ່ກວ່າຜ່ານໆມາຫຼາຍ. ຫຼັງຈາກທີ່ທ່ານໃດເພິ່ນມາປ້ອນແລ້ວ ເພິ່ນກໍຈະກັບເລີຍ ກໍເປັນການດີທີ່ບໍ່ໃຫ້ມີການແອອັດເນາະ ເພາະວ່າບໍລິເວນເດີ່ນວັດເຮົານີ້ກໍກວ້າງຂວາງ ສຳລັບຜູ້ໄປຜູ້ມາ ກໍເຮັດໃຫ້ມັນໄປງ່າຍມາງ່າຍ ຄົນບໍ່ຫຼາຍ. ທີມງານອ້າຍນ້ອງປ້ອງກັນເຮົາກະຖືວ່າບໍ່ໄດ້ວຽກໜັກປານໃດເນາະ ຖືວ່າມີຄວາມສະຫງົບລຽບ ປອດໄພສຳລັບງານເລືອກຕັ້ງໃນປີນີ້ນີ້ເນາະ. ເອົາໄປມານະ ສຳເລັດຈົນໄດ້ເນາະ. ເອົາ ອີກໜ້ອຍໜຶ່ງ ໃກ້ຊິແລ້ວ ໃກ້ຊິໝົດລະ. ຜູ້ມາຊ່ວຍຫໍ່ເຂົ້າກ່ອງ ເອົາ ຜູ້ມາຕາມຫຼັງນີ້ຊີມໄປນຳກໍມີ. ແຊບຢູ່ບໍ່? ແຊບແມ່ນບໍ່? ແຊບຈົນປາກບໍ່ອອກ. ເອົາ ໃກ້ຈະສຳເລັດແລ້ວ. ຊາມບັກໃຫຍ່ ໄປຊາມໜຶ່ງແລ້ວເດ້ ເພິ່ນໃສ່ຊາມໄປຢາຍ. ເອົາ ຈັ່ງໃດ ໄອ້ນ້ອງເຮົານີ້ຢາກແລ້ວບໍ່? ຢາກແລ້ວຈັບເລີຍ ໄປຢາຍກັນ ຜູ້ລະກ່ອງ ຜູ້ລະກ່ອງ ໄອ້ນ້ອງປ້ອງກັນເຮົາ ທີມງານຂອງຂ້າພະເຈົ້າເອງແຫຼະ. ໄປ ມີຈັກຄົນເອົາໄປໃຫ້ຄົບເລີຍເດີ ສາມສີ່ນີ້ບໍ່ຢູ່ພຸ້ນນະ. ກອງທັບຕ້ອງເດີນດ້ວຍທ້ອງຄືກັນພີ່ນ້ອງເອີຍ ມີແຕ່ອາສາສະໝັກມາຊ່ວຍ. ເທື່ອລະ.